ເຮັດສາມສິ່ງນີ້ຕອນເຊົ້າ ພູມແພ້ດີຂຶ້ນ 100% ມີຫຍັງແດ່ ໄປຟັງນຳກັນເລີຍ. ຢ່າງທີໜຶ່ງ ຕື່ນເຊົ້າມາແລ້ວໃຫ້ດື່ມນ້ຳທັນທີໃນປະລິມານ 1 ຫາ 2 ຈອກ, ດື່ມນ້ຳອຸນຫະພູມປົກກະຕິ ຫຼື ນ້ຳອຸ່ນແຮງດີ, ເພາະໃນການທີ່ເຮົາດື່ມນ້ຳນີ້ ມັນຈະຊ່ວຍໃຫ້ລະບົບເຜົາຜານຂອງເຈົ້າໄດ້ດີ. ສອງ ຫຼັງຈາກດື່ມນ້ຳແລ້ວໃຫ້ຍ່າງທັນທີ, ເພາະໃນການຍ່າງນີ້ມັນຈະເຮັດໃຫ້ຂໍ້ຕໍ່ຕ່າງໆ ຫຼືວ່າກ້າມເນື້ອ, ລະບົບເຜົາຜານຂອງເຮົາ ຫຼືລະບົບເຜົາຜານໃນຮ່າງກາຍຂອງເຮົາກໍຈະດີຂຶ້ນ. ແລະ ທີສາມນີ້ ຫຼັງຈາກທີ່ເຮົາເຮັດສອງຢ່າງນີ້ແລ້ວແລ້ວ ເຮົາຈະຂາດບໍ່ໄດ້ກໍຄືທີສາມ ຕື່ນເຊົ້າມາແລ້ວຕາກແດດ. ຕາກແດດແນະນຳໃຫ້ເປັນຊ່ວງເວລາ 7 ໂມງຫາ 8 ໂມງເຊົ້າ, ເພາະວ່າໃນຊ່ວງນີ້ເຮົາຈະຮັບວິຕາມິນດີຫຼາຍສຸດເລີຍ. ຖ້າວ່າກາຍ 8 ໂມງແລ້ວ ແນະນຳໃຫ້ບໍ່ໃຫ້ຕາກ, ເພາະວ່າໃນເວລາທີ່ເຮົາຕາກແລ້ວ ມັນຈະເຮັດໃຫ້ຜິວຂອງເຮົາອັກເສບໄດ້. ຖ້າຄົນໃດທີ່ມີບັນຫາເລື່ອງພູມແພ້ຢູ່ແລ້ວ ແນະນຳໃຫ້ເຮັດສາມຢ່າງນີ້, ແລະ ຄົນໃດທີ່ຍັງບໍ່ມີບັນຫາເລື່ອງໃດ ເຮົາກໍສາມາດເຮັດສາມຢ່າງນີ້ໄດ້.